ເອົາ ສະບາຍດີໝົດທຸກຄົນທີ່ສົນໃຈໃນການລົງທຶນ, ສົນໃຈໃນການຫາເງິນອອນລາຍຕ່າງໆເນາະ. ມື້ນີ້ຂ້າພະເຈົ້າຈະມາເຮັດວິດີໂອອັບເດດກ່ຽວກັບການຖອນເງິນຈາກເວັບ FX Trading ເນາະ. ຄືຈາກວິດີໂອກ່ອນຫັ້ນ ຂ້າພະເຈົ້າໄດ້ສ້າງວິດີໂອໃນການຖອນເງິນ ແຕ່ກະຍັງບໍ່ສຸດເນາະ, ຍັງບໍ່ເຫັນວ່າເງິນຫັ້ນມາຮອດກະເປົາເງິນເຮົານີ້ຕອນໃດເນາະ, ກໍເລີຍຢຸດວິດີໂອໄວ້ກ່ອນ. ວິດີໂອນີ້ຈະມາຕໍ່ວິດີໂອກ່ອນຫັ້ນເນາະ. ທຳອິດເຮົາຈະມາເບິ່ງເວລາທີ່ເຮົາຖອນຈາກ FX ຫັ້ນເນາະ, ເຮົາແລ້ວຈະຈຶ່ງຮູ້ວ່າມັນໃຊ້ເວລາດົນສ່ຳໃດເນາະ. ເວລາທີ່ເຮົາຖອນຫັ້ນ ໃຫ້ໄປທີ່ການເງິນ ແລ້ວກະລາຍງານການຖອນເນາະ, ຖ້າເປັນພາສາໄທເນາະ. ໃນການຖອນມື້ວານ ຂ້າພະເຈົ້າໄດ້ຖອນອອກມາຈາກເວັບ FX ນີ້ເວລາ 1 ໂມງ 40 ນາທີເນາະ, ແລ້ວມື້ນີ້ກໍໄດ້ຮັບມາແລ້ວເນາະ. ດຽວຈະໄປເບິ່ງຢູ່ໃນອີເມວ ເຂົາເຈົ້າແຈ້ງເວລາຈັກໂມງ. ຢູ່ໃນອີເມວໄດ້ຮັບແຈ້ງເວລາ 1 ໂມງ 26 ນາທີ ກໍຄືຈະຢູ່ໃນຊ່ວງຂອງມື້ໜຶ່ງເຕັມເນາະ 24 ຊົ່ວໂມງ ຄືດັ່ງທາງເວັບໄຊ FX ເຂົາເຈົ້າແຈ້ງມາເນາະ, ເງິນຈະຮອດຢູ່ໃນກະເປົາເຮົາພາຍໃນ 24 ຊົ່ວໂມງເນາະ. ແລ້ວເຮົາຈະມາເບິ່ງຢູ່ໃນບິດສະບາຍເນາະ ວ່າມັນເຂົ້າແທ້ບໍ່ເນາະ. ໃຫ້ເຂົ້າໄປເວັບບິດສະບາຍ ແລ້ວກະເຂົ້າໄປທີ່ກອງທຶນ ແລ້ວໄປກົດທີ່ທຸລະກຳເນາະ ແລ້ວກະເບິ່ງລາຍການລ່າສຸດ ວັນທີ 16 ມື້ນີ້ ເວລາ 1 ໂມງ 26 ນາທີ ກໍໄດ້ຮັບເງິນເຂົ້າຈາກທາງເວັບ FX ຕົວນີ້ເນາະ, ກໍຄືຈຳນວນເງິນຕົວນີ້ ຈຳນວນເງິນທີ່ເຂົ້າມາ ແລະ ອັນນີ້ຈະເປັນຍອດລວມເນາະ. ສະຫຼຸບແລ້ວການຈ່າຍເງິນຂອງເວັບ FX ນີ້ກໍຍັງຈ່າຍຢູ່ເນາະ, ຍັງຈ່າຍຢູ່ ກໍໃຊ້ເວລາກໍຢູ່ໃນ 24 ຊົ່ວໂມງ ຫຼືບາງຄົນກໍອາດຈະຫຼາຍ ຈະດົນກວ່ານີ້ກໍມີ, ເພາະວ່າກໍເຄີຍໄດ້ຍິນບາງຄົນວ່າກໍສອງສາມມື້ພຸ້ນເນາະ, ແຕ່ກໍລະນີຂອງຂ້າພະເຈົ້ານີ້ແມ່ນຖອນມື້ວານ ມື້ນີ້ກໍມາຮອດລະ. ເອົາ ສຳລັບວິດີໂອຕົວນີ້ກໍຊິຂໍຈົບສ່ຳນີ້ເນາະ, ຄິດວ່າຈະເປັນພື້ນຖານ ເປັນຄວາມຮູ້ພື້ນຖານ ແລ້ວກໍເປັນຂໍ້ມູນໃນການຕັດສິນໃຈໃຫ້ແກ່ແຕ່ລະຄົນທີ່ຈະລົງທຶນຢູ່ໃນເວັບຕ່າງໆເນາະ. ກໍຊິຂໍຈົບສ່ຳນີ້ເນາະ, ຂໍຂອບໃຈ.